ກັບສະບາຍດີ ແລະ ສະຫວັດດີຈ້າພໍ່ແມ່ພີ່ນ້ອງ. ກັບສະບາຍດີພໍ່ແມ່ພີ່ນ້ອງ ທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງສາວລາວລິນດາເດີ. ມື້ນີ້ຊິພາກັນໄປງານຂາວດຳເນາະທຸກຄົນ, ງານຂາວດຳຢູ່ບ້ານເທິງເນາະທຸກຄົນ. ໄປເບິ່ງກັນເລີຍວ່າງານຂາວດຳປະເພນີຂອງລາວຊິເປັນແນວໃດເນາະທຸກຄົນ. ໄປ ໄປທຸກຄົນ. ນີ້ພີ່ນ້ອງ ອັນນີ້ຊິເປັນເຂົ້າທີ່ເອົາໄປຊ່ອຍອັນງານຂາວດຳນະພີ່ນ້ອງ. ແມ່ນ ແຕ່ລະເຮືອນນະໃຫ້ໄດ້ເຂົ້າເຮືອນລະໂລ. ແມ່ນ ແລະ ອັນນີ້ຊິເປັນເຂົ້າໝູ່ເຂົ້າທານນະພີ່ນ້ອງ ເປັນໝູ່ເປັນທານ. ອັນນີ້ນະເຂົ້າ ອັນນີ້ນະແລ້ວແຕ່ເຮົາຊິເອົາ ເອົາໜ້ອຍເອົາຫຼາຍ ສ່ຳທີ່ເຮົາຢາກຊ່ອຍເພິ່ນພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປເບິ່ງພາບບັນຍາກາດໃນງານທຸກຄົນ. ບ້ານນາອຸດົມໄຊພີ່ນ້ອງ ຊິເປັນໝູ່ບ້ານທີ່ບໍ່ໃຫຍ່ປານໃດ ປະມານ 100 ຫຼັງຄານີ້ແຫຼະທຸກຄົນ. ໄປກັບສາວຍິງສອງຄົນ ສາວອື່ນເພິ່ນວ່າເພິ່ນຊິມານຳຫຼັງ ບໍ່ຄົບສາມສາວຊ້ຳອັນນີ້. ຮອດແລ້ວທຸກຄົນ. ອັນນີ້ກໍຊິເປັນອັນພີ່ນ້ອງພາຍໃນບ້ານແຫຼະພີ່ນ້ອງ ມາຊ່ອຍກັນ ມາຊ່ອຍກັນເຮັດວຽກເຮັດງານ. ນີ້ພີ່ນ້ອງ ສາວລິນເພິ່ນຈະເຂົ້າໄປໝູ່ໄປທານນຳເພິ່ນ ເພາະວ່າມາຮອດແລ້ວ. ຄົນໝູ່ຄົນທານກໍຫຼາຍໆ ພີ່ນ້ອງ. ເວົ້າດັງໆ. ຍັງຖ້າຄິວ ເພາະວ່າຄົນຫຼາຍແຮງ ລຽນຄິວກັນເຂົ້າ. ຄົນກະຫຼັ່ງມາ ຫຼັ່ງມາເລື້ອຍໆ ພີ່ນ້ອງ. ສາວລິນນະເຂົ້າກ່ອນໝູ່ ນັ່ງທາງຫຼັງໝູ່. ສາວລິນກຳລັງເຂົ້າໄປພີ່ນ້ອງ. ບໍ່ເຫັນເພິ່ນຊ້ຳເດ້ ເຫັນໜ້ອຍໜຶ່ງ. ນີ້ ສາວລິນ ບັດນີ້ ສາວລິນເພິ່ນຊິເຂົ້າໄປເສຍປະກັນໄພ. ມີສາມໂຕໃນມື ເສຍກິນຢູ່ໃນ ເຈົ້າກໍມີມາຫາ ສັດໂດນມືກິນໂລດ. ເຂົາມີເຂົາກິນໄດ້ ເຂົາບໍ່ມີເຂົາກໍບໍ່ກິນໄດ້. ເອົາແຄ່ລະພັນພໍ ກິນແຕ່ລະພັນກ່ອນເນາະ. ຊາມໂຕນີ້ໄດ້ ຄັນກິນຫຼາຍມັນຫຼາຍ ມັນຊິເອົາໄປ ແລ້ວ ແລ້ວ. ຊ້ອມບັກຫຸ່ງ ເພາະວ່າເຮືອນດີນະພີ່ນ້ອງ ເຮືອນດີນະ ເຂົາເຈົ້າຊິມີອັນ ບໍ່ມີແນວອັນ ມີຕຳບັກຫຸ່ງ ແລ້ວກະຫູ. ເບິ່ງວິວຂຶ້ນທາງເທິງ ນີ້ພີ່ນ້ອງ ສາວລິນເພິ່ນກຳລັງອັນຕຳບັກຫຸ່ງຊ່ອຍເຂົາເຈົ້າ ພາຍຳບັກຫຸ່ງ. ມານຳຫຼັງເບິດແລ້ວ. ອັນນີ້ເດີ ງອງໆແງງໆ ໝູ່ນີ້ເອົາ ໃບທ່ອມ ໃບທ່ອມນີ້ເດີ ໃບທ່ອມເຂົາ. ເອົາ ເອົາ ໄປ ໜໍ່ໄມ້ ບໍ່ໄດ້ເອົາໄປນະ ກູຈະເອົາໄປເຮັດຫຍັງ ກູບໍ່ໄດ້ກິນໝາກທ່ອມ. ເຈ້ຈັນກຳລັງຕຳບັກຫຸ່ງ. ປາແດກນັ້ນແຫຼະເອື້ອຍ ແຊບ ມັນຫອມຫອຍໆ ປາແດກເຂົາເຈົ້າປຸງແລ້ວແລ້ວ. ນີ້ບໍ່ໃສ່. ຈະບໍ່ເຫັນບໍ່? ລືມເຫັນຕົວກະປຸກໃຫຍ່ເດ້. ມາພີ່ນ້ອງ ມາກິນເຂົ້າ ທີ່ຈິງກໍຍັງບໍ່ທັນຮອດຍາມອັນຍໍເຂົ້າດອກ ແຕ່ວ່າຫິວກ່ອນແລ້ວພີ່ນ້ອງ. ແມ່ນບໍ່ໄດ້ ແມ່ ເຂົາຊິປັ້ນເອົາ ເຂົາຊິປັ້ນເອົາແລ້ວ. ມາໂລດ ມາໂລດ ມາໂລດ. ເຂົາເຈົ້າເລີ່ມອັນຍໍຕຳບັກຫຸ່ງກ່ອນ. ຕອນນີ້ກຳລັງເລີ່ມຍໍເຂົ້າຍໍນ້ຳແລ້ວພີ່ນ້ອງ ກຳລັງຊິເອົາອັນຂອນລົງປ່າແລ້ວທຸກຄົນ. ຫຼັງຈາກທີ່ເຮົາຍໍເຂົ້າແລ້ວ ແລ້ວພີ່ນ້ອງກໍເກັບພາເຂົ້າພານ້ຳ ພາກັນລ້າງຖ້ວຍລ້າງບ່ວງຊ່ອຍງານພີ່ນ້ອງ. ສອງເຊບ ເຈົ້າຍິງເພິ່ນຢາກກິນຕຳບັກຫຸ່ງ ຕຳບັກຫຸ່ງເຈົ້າຍິງນະ ບໍ່ໄດ້ໃສ່ໝາກພິກເດ້ພີ່ນ້ອງ ໄປລ້າງຄົກໃຫ້ເພິ່ນ ແລ້ວເພິ່ນກໍຊິມາຕຳກິນ ເພິ່ນບໍ່ໄດ້ໃສ່ໝາກພິກ ໝາກນາວ. ປ້າ ສູດເຈົ້າຍິງ. ເອົາ ຕຳ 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 ສອງເຊບ ສອງເຊບຊ່ອຍກັນ. ຈັກຜູ້ໃດມາຖິ້ມໃສ່ຫາວະ. ກິນດູ. ແຊບຢ່າງດຽວບໍ່? ນີ້ແຫຼະຂອງແທ້ບໍ່? ງາມເດ້ ຂອງປະດັບເຈົ້າຍິງ ແຊບແຮງ. ຢ່າດອກ ເຫຼືອຢາ ເຫຼືອຢາແລ້ວຊິຍ່າງເລາະໃນປ່າ. ໝາກນາວ ນີ້ກໍໄດ້ກວ່າເດີ ໝາກນາວ ໝາກເລັນໃສ່ເບິດ ແຕ່ບໍ່ໃສ່ດອກພິກ ໃສ່ດອກພິກກໍໄດ້. ໄປ ໄປ ຈົ່ມຫາເຈົ້າ ເພາະວ່າ ໂອ້ຍ ຜັກເອື້ອຍແຫ້ວໝົດແລ້ວ ຫາກິນເຈົ້າເຂົາ. ນີ້ເດ້ ເດ້ ຜັກກົດມາ. ກຳລັງຊິຂັບເຄື່ອນສົບພີ່ນ້ອງ ຕຽມ. ປະເພນີລາວກໍຊິປະມານນີ້ແຫຼະພີ່ນ້ອງ. ມາແລ້ວພີ່ນ້ອງ. ຖ້າພີ່ນ້ອງຜູ້ໃດມາຫຼາຍຄົນນະພີ່ນ້ອງ ຖືວ່າຜູ້ນັ້ນນະມີບຸນ. ພີ່ນ້ອງເພິ່ນກໍຫຼາຍໆ. ນີ້ປະເພນີລາວກໍຊິປະມານນີ້ພີ່ນ້ອງ. ເພິ່ນຊິມ້າງເອົາຫີບເອົາໂລງອອກສາກ່ອນ ແລ້ວກໍຊິເອົາມາປະກອບໃໝ່ໃສ່ລົດນະພີ່ນ້ອງ. ໄປເອີຍ ຜູ້ໃຫຍ່ວ່າ ເຂົາບອກວ່າຢຸດແລ້ວຢຸດ. ປະເພນີຝັ່ງລາວນີ້ ໝ່ອງບາງບ້ານກໍມີພາສາ ບາງບ້ານກໍມີແຕ່ຄຳວ່າບ້ານເຂົາຍິງນີ້ຊິນາໃຜນາມັນເດີພີ່ນ້ອງ. ແມ່ນ ໃຜເສຍກໍນາໃຜນາມັນ ນາໃຜນາມັນ ລົງນາເພິ່ນ ເພາະວ່າມັນບໍ່ມີປ່າຊ້າເນາະ ບ້ານເຮົາເນາະ. ໄປພີ່ນ້ອງ ບາດນີ້ເຮົາຊິພານ້ອງມາເບິ່ງບັນຍາກາດທີ່ຊິເອົາເພິ່ນລົງໄປເຜົາໄປຈູດນະພີ່ນ້ອງ. ຄົນກໍມາຫຼາຍໆ ພີ່ນ້ອງມື້ນີ້. ຄົນຫຼາຍແຮງພີ່ນ້ອງມື້ນີ້ ພີ່ນ້ອງເພິ່ນຫຼາຍ. ໃຫ້ເກັບໄມ້ເກັບຕອກພີ່ນ້ອງ ເກັບໄມ້ໄປໂຮມອັນໃນໝ່ອງອັນຈູດສົບນະພີ່ນ້ອງ. ປະເພນີລາວກໍຈະປະມານນີ້ເນາະ ຖືຜົນລະໄມ້ສອງໄມ້ກໍເອົາ. ຮອດແລ້ວພີ່ນ້ອງ ຮອດແລ້ວ. ຊິບໍ່ມີປ່າຊ້ານະ ຊິຈູດນາໃຜນາລາວນະພີ່ນ້ອງ. ອັນນີ້ບ່ອນເຂົາເຈົ້າແຈກນ້ຳບີໂດ ດຽວໄປເອົານ້ຳມາກິນກ່ອນພີ່ນ້ອງ. ແນ່ໆ ຂໍຫຼອດແນ່ ຊື້ນ້ຳກ່ອນ ຊື້ນ້ຳກ່ອນ ຂາຍດີ. ປະເພນີລາວພີ່ນ້ອງ ມາຮອດບ່ອນອັນຈູດບ່ອນເຜົາ ແລ້ວກໍຊິແຈກນ້ຳແຈກໃນແຈກບີໂດ. ສັມພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ອະທິຕາຍະນັງ ມັດ ທຳມາ ສຸຂາຍະ ເວທະນາຍະ ສຳປະຍຸດຕາ ທຳມາ ທຸກຂາຍະ ເວທະນາຍະ. ແລ້ວແລ້ວພີ່ນ້ອງ ບັດນີ້ເອົາໄມ້ໄປວາງບັດນີ້ ຂໍຕາງໜ້າໃຫ້ແກ່ຄອບຄົວເພິ່ນເນາະ ໃຫ້ຢູ່ ຜູ້ໃດມານີ້ກໍຢູ່ດີມີແຮງເນາະ ມາສົ່ງສະການເພິ່ນ ສະຫຼະເວລາອັນມີຄ່າເນາະ ກັບມາເຮືອນມາຊານກໍໃຫ້ຕະຫຼອດປອດໄພເດີພີ່ນ້ອງເດີ ໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍນຳກັນເນາະ. ຄວາມທຸກໃຫ້ຫຼັ່ງໜີແລ້ວ ພວກເຈົ້າມາຊ່ອຍກໍ ຄວາມມີໃຫ້ຫຼັ່ງເຂົ້າ ເງິນໃຫ້ເຕັມກະເປົາ ເຫຼົ້າເຂົ້າໃຫ້ລົ້ນຄືເດີ. ຍາມເມື່ອຈັບຈ່າຍຊື້ ກຳໄລນັ້ນໃຫ້ຫຼັ່ງໂຮມ ກຳໄລນັ້ນໃຫ້ຫຼັ່ງໂຮມເນາະ. ຄວາມອຸອະມຸມະມຸນມາ ເພິ່ນວ່າ ຄວາມອຸອະມຸມະມຸນມັງ ມຸນລັງໂຫນຕຸ ເອົາ ສາທຸ. ເວົ້າຄືແທ້ວະ ບໍ່ຈັກໄປແລ້ວບາດນີ້ ເປັນອະດີດສິລະວັດໃຫຍ່ເພິ່ນ. ຮີດຄອງປະເພນີລາວກໍຊິປະມານນີ້ແຫຼະພີ່ນ້ອງ. ຍາດຕິພີ່ນ້ອງກໍມາສົ່ງມື້ໃດ ມາສົ່ງເຈົ້າຮອດທີ່ແລ້ວ ສະຫວັນກໍຂຶ້ນ ຄັນຊິລົງປາກເຊກໍແລ້ວແຕ່ ເພາະວ່າຕອນໃນແມ່ຂາວມົດແດງນະ ຢ່າວ່າມົດແດງເຂົ້າໄປທຳງານຊຸມເຈົ້າແລ້ວ ຂ້ອຍບໍ່ໄດ້ເວົ້າຊ່ອຍ. ສາວຍິງນະແຊວຜູ້ບ່າວສ່ຳນ້ອຍ ເຫັນຢູ່ຫັ້ນນະ ເປັນຕາແພງເລີຍ ຕາມາ ກັບແລ້ວພີ່ນ້ອງ ສົ່ງສະການແລ້ວແຫຼະ ເມືອພີ່ນ້ອງ ເມືອບັດນີ້ ສຳເລັດພິທີ. ບໍ່ແມ່ນວ່າຄົນບໍ່ຫຼາຍເດີພີ່ນ້ອງ ເຂົາເມືອປະແລ້ວ ຍັງເຫຼືອແຕ່ສາວລິນກັບສາວຍິງ ສາວເອິນ. ໄປພີ່ນ້ອງ ບັດນີ້ກັບ.